ສະບາຍດີພໍ່ແມ່ພີ່ນ້ອງຕອນເຊົ້າ, ມື້ນີ້ເປັນວັນທີ 5 ຂອງມົກກະລາ, ອາກາດແຈ່ມໃສດີພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ບ່າວນົງມາແຕ່ເຊົ້າ ເພາະວ່າຈະໄດ້ໄປວຽກທາງອື່ນ ກໍເລີຍມາແຕ່ເຊົ້າພໍ່ແມ່ພີ່ນ້ອງ, ມາຢ້ຽມຢາມຖາມຂ່າວນ້ອງລອຍເນາະ ວ່າເພິ່ນເປັນຈັ່ງໃດ ຫຼັງຈາກທີ່ດີໄຂ້ແລ້ວ, ອາການຂອງເພິ່ນເປັນຈັ່ງໃດ ບຸນມີບຸນເພັງເນາະ, ໄປເບິ່ງນຳກັນເລີຍພໍ່ແມ່ພີ່ນ້ອງ. ນີ້ ປາດໂທ້ ສະອາດສະອ້າງ ຕາລາງເຮືອນເພິ່ນກໍໄດ້ ປັດກວາດຄັກແນ່. ໂອ້ ບ່າວນົງວ່າຊິຊື້ໄມ້ກວາດມາໃຫ້ກໍລືມຕະຫຼອດໄປພີ່ນ້ອງ, ໄມ້ກວາດແຂງ ໃຫ້ເພິ່ນປັດໃບໄມ້ ປັດແຖວນີ້ ໃຫ້ເພິ່ນຈູດ. ຄືຊິຢູ່ເຮືອນຢູ່ຊານດອກນີ້ເບິ່ງ. ປາດໂທ້ ຄືໄດ້ສູບຂີ້ມູກແຊບແທ້ ບຸນເພັງ. ເປັນໄຂ້ບໍ່? ເປັນຫວັດບໍ່? ອ້າຍເກິ່ງໄປໃສ? ໄປ ທຳງານບໍ່? ຢືນປາ. ສະບາຍດີຕອນເຊົ້າ. ສະບາຍດີ. ສະບາຍດີນ້ອງບຸນເພັງ. ສະບາຍດີນ້ອງ. ຄືແຕ່ງໂຕງາມແທ້ມື້ນີ້ ຊິໄປໂຮງຮຽນບໍ່ ຫຼືເຝົ້າແມ່? ຢ້ານບໍ່ໄດ້ໄປໂຮງຮຽນຢູ່ນ້ອງບຸນເພັງ, ຢ້ານປີໜ້າແຫຼະ ຕາມເບິ່ງນະ. ໃຫຍ່ອີ່ຫຼີພຸ້ນແຫຼະຈັ່ງກ້າໄປ, ອັນນີ້ຍັງນ້ອຍຢູ່ເນາະ ບຸນເພັງ. ຢູ່ນີ້ ເຈົ້າບໍ່ໄປບໍ່? ເປັນຈັ່ງໃດ? ທ້ອງໄສ້ດີຂຶ້ນຫຼາຍບໍ່? ດີ. ຍັງເຫຼືອແຕ່ບຸນເພັງ. ໄອບໍ່ບຸນເພັງ? ໄອຄືນນີ້. ນອນແລ້ວໄອ. ບຸນເພັງເປັນໄອ ກິນຢາແລ້ວບາດ ກິນຢານ້ອງກໍໄດ້ຕິ? ກິນແລ້ວມັນກໍເຊົາ. ໄດ້ຕົວໃຫຍ່ອາການຈຶ່ງເຫາະ. ລາວກິນປາຫຍັງ? ປາຄໍ. ກິນປາຄໍ ອ້າຍເກິ່ງຫານະ. ກິນແລ້ວເປັນໄອເລີຍ. ເປັນໄອ ໃຫ້ກິນຢາບໍ່ກິນ. ຄືບໍ່ກິນຢາຫັ້ນ ກິນຢານ້ອງນະ? ຢານ້ອງມັນຊິໝົດແລ້ວ. ເຈາະໂຕອັນ ມັນໄປເກີ ຢ່າໄປປຸກລາວເດ້ ບຸນມີນອນຢູ່. ຈະໄດ້ລາວຕື່ນລາວຊິມາກວນອີກ. ແລ້ວກໍມັນໄປກາຍເອົາເພີ ແມ່ມັນເກີດເປັນໄຂ້ອີກ. ໃຜ? ບໍ່ສະບາຍ. ນອນໝົດໆເລີຍເນາະ. ບໍ່ ເປັນໝົດເປັນໄອ. ເພິ່ນເປັນມາຈັກມື້ແລ້ວ? ສາມມື້ແລ້ວ. ປາດໂທ້ ສັກຢາກັນແລ້ວບໍ່ເຊົາ ສັກເລີຍ. ລາວນະ? ໂອ້ ສະເພາະເຫັນພໍ່ຊ່າງນຸດພາເມຍໄປຕະຫຼອດມື້ກ່ອນເນາະ. ຄືແບບວ່າ ມັນກະດີເອງຢູ່ດອກ ຕາມ ຖ້າຮັກສາຖືກຕາມອັນນັ້ນມັນ. ມື້ນີ້ມາຢ້ຽມເພິ່ນກໍວ່າດີຫຼາຍຂຶ້ນ. ດີແລ້ວ ດີເຈັບດີໄຂ້ ດີຈາກພະຍາດໂລຄາເນາະ ບຸນເພັງ. ບຸນເພັງເລີ່ມງາມຂຶ້ນແລ້ວບັດ ແຕ່ງໂຕງາມຂຶ້ນ ເລີ່ມເປັນສາວແລ້ວເນາະ ບຸນເພັງເນາະ. ຖົມຖິ້ມ ຢ່າໄປກືນກິນເດ້ນ້ຳລາຍ ມັນເຄັມ. ນັ້ນແຫຼະມັນຈັ່ງແຊບ. ກືນ ກືນກິນເດ້ບຸນເພັງ. ກືນຖອກລົງຮອດ ມັນຮອດຄໍເດ້ ມັນຈັ່ງບໍ່ຂົມ. ຖ້າມັນຖືກລີ້ນແລ້ວມັນຊິຂົມ. ນີ້ຖອກລົງປະມານຊີ້ ເຮັດອຶກກິນໂລດ. ລອງເບິ່ງ ລອງຕາມຂ້ອຍເວົ້ານີ້ ມັນຖືກລີ້ນແລ້ວມັນຂົມ. ເຈົ້າໃຫ້ມັນຖືກລີ້ນເດ້. ເພິ່ນຢາກດີຢູ່ໃຫ້ພີ່ນ້ອງ ເພາະວ່າເພິ່ນຍັງຈັບຢາຈັບນັ້ນ ເພິ່ນຢາກດີຢູ່. ເພາະບຸນເພັງລາວບໍ່ຢ້ານຢູ່ແລ້ວ ອັນເລື່ອງກິນຢາ ຕ່າງແຕ່ວ່າຂີ້ຄ້ານຊື່ໆ. ແຕ່ຈິງລາວບໍ່ໄດ້ ຊ່ຳນີ້ລາວບໍ່ໄດ້ອັນນັ້ນຊ້ຳ ລາວກິນເບິດຊ້ຳເນາະ ບຸນເພັງເນາະ. ເອົາໜ້ອຍໜຶ່ງ ກຶກ ຢ່າໃຫ້ມັນຖືກລີ້ນ. ອື່ນເລີຍ ອື່ນ. ອື່ນ ອື່ນ ອຶບ ອື່ນແບບກັ້ນໃຈ ບໍ່ຕ້ອງຫາຍໃຈ. ນັ້ນແຫຼະ. ເອີຍ ແຊບບໍ່ບາດນີ້? ນີ້ ເອົາກໍໄດ້. ຂົມບໍ່ ບຸນເພັງ ຂົມບໍ່? ມັນຕັງບໍ່? ນັ້ນເດ ກໍບໍ່ຂົມ ເຫັນບໍ່? ນະ ຊິກິນລີ້ນແລ້ວບາດນີ້ ມັນແຊບເລີຍເນາະ. ເພິ່ນແຊບເລີຍ ເພິ່ນຢາກກິນລີ້ນເລີຍ. ໃຫ້ມັນຢວນຈະບໍ່? ລາວຊິລຸກມາບໍ່? ໃຫ້ລາວຄານມາ. ບຸນມີຕື່ນແລ້ວ ພໍ່ແມ່ພີ່ນ້ອງ. ດຽວນີ້ບໍ່ໄດ້ສູບນ້ຳແລ້ວບໍ່? ບໍ່ໃຫ້ສູບນ້ຳເລີຍ ຂ້ອຍເຈັບ. ບໍ່ໄດ້ສູບນ້ຳ. ບັດນີ້ດົນໆໄປມັນເຊົາເຈັບ. ອ້າວ ບັດນີ້ບຸນມີຕື່ນແລ້ວເດີ. ສະບາຍດີ ສະບາຍດີ. ບຸນເພັງສອນນ້ອງສະບາຍດີນະ ເຫັນບໍ່ນະ? ເປັນນຳບຸນເພັງແຫຼະສອນນ້ອງເປັນ ນ້ອງຈຶ່ງຮູ້ຄວາມ. ຕົບມືໃສ່ ຕົບມືໃສ່ແວ່ນອີກເນາະ. ຕົບມືໃສ່ແວ່ນອີກເດ້ນີ້. ເພິ່ນຫຍອກເອື້ອຍອີກ. ຄືບໍ່ໃຫ້ພໍ່ໄປຊື້ຢາ? ຮະ? ໃຫ້ອ້າຍເກິ່ງບໍ່? ໂຢ. ມັນເປືອງມາເຍຍອາຍຸບໍ່ ບຸນເພັງ? ກະມັນອໍບໍ່? ຄັນເຈົ້າໄປປະດຸງຄອງຈະຮ້າຍເຈົ້າບໍ່? ຮ້າຍ ໄຫ້ໃສ່ລາວ ໄຫ້ ໄຫ້ໃສ່ນ້ອງເບິ່ງວ່າຂ້ອຍເຈັບ. ສາທຸ. ເອີຍ ເອີຍ ຕົບມື. ແຍງເບິ່ງເງົາເຈົ້າຂອງ ຕົກໃຈເດ້ຫັ້ນເນາະ. ບຸນມີກັບບຸນເພັງໃຜຊິງາມກວ່າກັນບັດໃຫຍ່? ແນມເບິ່ງເຈົ້າຂອງ. ເອົ້າ ເອົ້າ ຜູ້ໃດວ່າຊິວ່າ ຜູ້ໃດວ່າຄືພໍ່ແທ້ໜ້າ ແນວເກົ່າຄືອາຍຸແທ້. ເອົ້າ ຈູບເຈົ້າຂອງອີກບາດນີ້. ງາມບໍ່ສູ້ບຸນເພັງແລ້ວ. ເຫັນ ເລີ່ມຢາກຫຼິ້ນເປັນແລ້ວບາດນີ້. ຄຳຕາແຮງອຸປຸ. ໂຢ້ ບໍ່ໃຫ້ເສີຍ ເກັ່ງເດ້ເພິ່ນ. ບາຍບາຍກ່ອນ ບາຍບາຍ ບາຍບາຍ ບາຍບາຍ. ໂອເຄ ພີ່ນ້ອງ ອາຈາ ອາຈາ ອາຈາ. ເມື່ອວານນີ້ເຈົ້າໄປທາງໃດ?